ສຳລັບແຈ່ວປາແດກຕຳບັກຫຸ່ງເນາະ. ແລ້ວກະພິເສດອີກເທື່ອໜຶ່ງ ແລ້ວກະບັດແຂກທ່ານພີ່ນ້ອງບ້ານໜອງດາ ແລະ ບ້ານໃກ້ເຮືອນຄຽງຂອງພວກເຮົານີ້ ມື້ນີ້ລະແມ່ນເປັນການແບບມ່ວນຊື່ນ ເປັນການມ່ວນຊື່ນ ແລ້ວກະທັງພ້ອມ ທັງຢູ່ ສປ ຈີນ ເພິ່ນກະສະເຫຼີມສະຫຼອງເນາະ ເປີດໂອລິມປິກ ແຕ່ວ່າພວກເຮົາກະສະເຫຼີມສະຫຼອງຢູ່ທາງບ້ານເຮົານີ້ຄືກັນ ຫຼາຍຊ່ອງທີ່ບັດແຂກທ່ານໄດ້ຕິດຕາມເບິ່ງໂອລິມປິກເນາະ. ແລ້ວກະບໍ່ມີຫຍັງ ທາງພວກເຮົາ ທັງລູກໃນຮ້ານບ້ານໃນສວນບ້ານໜອງດານີ້ເອງ ດົນຕີນີ້ກະບໍ່ແມ່ນຜູ້ອື່ນຜູ້ໄກເນາະ ກະແມ່ນຢູ່ນີ້ລະ ບໍ່ໄດ້ມີຄ່າຈ້າງເດີ ດົນຕີນີ້ເດີ ບັດແຂກທ່ານເດີ ມາເສບຟຣີ ຮ້ອງຟຣີ ຖ້າທ່ານໃດສົນໃຈຕິດເອົາໂລດຢູ່ເບີໂທລະສັບທາງຕູ້ ເພາະພວກເຮົານີ້ແມ່ນບໍ່ໄດ້ເອົາຄ່າຈ້າງ ມີແຕ່ວ່າເສບແລ້ວກະຂໍຄ່ານ້ຳມັນປະມານ 3000 ບາດເນາະ. ບໍ່ເທດສະການນະ ເສດຖະກິດມັນກະຍັບເຍີນແດ່ເນາະ. ແລ້ວກະໃຫ້ສຽງເພງນີ້ກະບັດແຂກທ່ານທີ່ນັ່ງຢູ່ໂຕະຫັ້ນແຫຼະ ແມ່ນທ່ານຍິງທ່ານຊາຍ ຮ້ອງນຳກັນ ມ່ວນນຳກັນມື້ນີ້ ບໍ່ໃຫ້ຄິດວ່າມາຈ້າງຄ່າເສບຄ່າຫຍັງເດີ ໃຫ້ເປັນແບບຄອບຄົວໂລດ. ສຳລັບທ່ານລຳເງິນເພິ່ນວ່າເນາະ ຫຼືວ່າທ່ານແອງ ໃຫ້ແບບຄອບຄົວ ແລ້ວບັດແຂກທ່ານເອົາກັນຈົນຮອດພຸ້ນລະ ຕາເວັນຕົກດິນ ຖ້າວ່າຍັງບໍ່ຄັກແທ້ ແລ້ວກະຕໍ່ຟືນຕໍ່ໄຟຊິກິນ ສຳລັບສວນຄອບຄົວ ຍັງອີກສີ່ຄອບຄົວ ສາມຄອບຄົວ ຕາມຫຼັງ ກະມາຟັງສຽງເພງຈາກທາງເອື້ອຍໃຫຍ່ ຊຶ່ງເພິ່ນກຽມອອກອັລະບັ້ມໃນປີ 2010. ແມ່ນຢູ່ແສນໄກສຸດແດນດິນຟ້ານັ້ນ ເພິ່ງມີສຸກສັນກໍລືມວຽງຈັນ ແມ່ນຫຼາຍຄົນຫວາ ມີແຕ່ອັນເອື້ອຍຫັ້ນລະບໍ່ມາ ເມຍເຈົ້າຫັ້ນບໍ່ມາ ຄາຫຍິບເຄື່ອງວ່າຊັ້ນ. ມີແຕ່ປີ້ກັບປ້າໝູ ອີກເທື່ອໜຶ່ງ ຂໍສຽງຕົບມືອີກເທື່ອໜຶ່ງ ສຳລັບແຂກ ເມຍນ້ອງແດງ ເຮົາຕ້ອງໄດ້ເອີ້ນເອົາແບບນີ້ເນາະ.